ຊາດທີ່ນັບຖື, ບັນດາທ່ານທີ່ຮັກແພງທັງຫຼາຍ, ປະຕິບັດຕາມມາດຕາ 1 ຂໍ້ 2 ຂອງມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 37 ຄປຈ ລົງວັນທີ 19 ມີນາ 2026 ວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະປະທານສະພາແຫ່ງຊາດ ໃນການກະກຽມ ແລະ ດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ມື້ນີ້ຂ້າພະເຈົ້າຂໍອະນຸຍາດນຳພາກອງປະຊຸມ. ອີງຕາມຕາຕະລາງດຳເນີນກອງປະຊຸມໃນຕອນບ່າຍມື້ນີ້, ບັນດາທ່ານຜູ້ແທນຈະໄດ້ຮັບຟັງການລາຍງານກ່ຽວກັບແຜນການເຄື່ອນໄຫວ 5 ປີ 2026-2030 ຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ. ສະນັ້ນ, ຕໍ່ໄປນີ້ ຂ້າພະເຈົ້າຂໍເຊີນທ່ານ ໄພວີ ສີບົວລິພາ ປະທານສານປະຊາຊົນສູງສຸດ ຂຶ້ນລາຍງານກ່ຽວກັບແຜນການເຄື່ອນໄຫວ 5 ປີ 2026-2030 ຂອງສານປະຊາຊົນສູງສຸດ, ໃຊ້ເວລາ 30 ນາທີ. ຂໍເຊີນ. ຮຽນທ່ານປະທານ ແລະ ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ທີ່ເຄົາລົບ ແລະ ນັບຖືຢ່າງສູງ, ທ່ານປະທານສູນກາງແນວລາວສ້າງຊາດທີ່ເຄົາລົບ ແລະ ນັບຖື, ທ່ານຮອງນາຍົກລັດຖະມົນຕີ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ຕາງໜ້າໃຫ້ສານປະຊາຊົນສູງສຸດ ຂຶ້ນມາລາຍງານໂດຍສັງເຂບ ກ່ຽວກັບແຜນການເຄື່ອນໄຫວ 5 ປີ 2026 ຫາ 2030 ຂອງສານປະຊາຊົນ ຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃນຄັ້ງນີ້. ກ່ອນອື່ນ, ຂ້າພະເຈົ້າຂໍອະນຸຍາດລາຍງານຕໍ່ກອງປະຊຸມວ່າ ຕະຫຼອດໄລຍະ 5 ປີຜ່ານມາ, ສານປະຊາຊົນສູງສຸດໄດ້ເອົາໃຈໃສ່ນຳພາຈັດຕັ້ງປະຕິບັດແຜນການເຄື່ອນໄຫວ 5 ປີ 2021 ຫາ 2025 ຕາມມະຕິກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 9 ທີ່ໄດ້ຮັບຮອງ, ຊຶ່ງໄດ້ຖືເປັນເຄື່ອງມືສຳຄັນ, ເປັນແນວທາງ, ກົນໄກໃຫ້ແກ່ການຕັດສິນ, ພິພາກສາຄະດີ, ຜູ້ພິພາກສາ ແລະ ພະນັກງານຂອງສານປະຊາຊົນໄດ້ຮັບການຍົກລະດັບທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຈັນຍາບັນ, ຈັນຍາທຳ ແລະ ວິຊາສະເພາະວິຊາການຢ່າງເປັນມືອາຊີບ. ການຈັດຕັ້ງບຸກຄະລາກອນຂອງສານໄດ້ຮັບການປັບປຸງໃຫ້ມີຄວາມເຂັ້ມແຂງໜັກແໜ້ນ ແລະ ໄດ້ຂະຫຍາຍສານປະຊາຊົນເຂດຫຍັບເຂົ້າໃກ້ປະຊາຊົນ. ພື້ນຖານໂຄງລ່າງ, ຫ້ອງການເຮັດວຽກ, ບັນລັງຕັດສິນ ໄດ້ຮັບການປັບປຸງ ແລະ ພັດທະນາໃຫ້ເປັນທີ່ເຄົາລົບເຊື່ອຖືຂອງປະຊາຊົນ. ການພົວພັນຮ່ວມມືກັບຕ່າງປະເທດໄດ້ຮັບການພັດທະນາຢ່າງຖືກຕ້ອງສອດຄ່ອງກັບແນວທາງນະໂຍບາຍຂອງພັກ ແລະ ລັດຖະບານວາງອອກ, ຊຶ່ງຜົນສຳເລັດໃນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ແມ່ນມີມະຕິກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ສະບັບເລກທີ 174/ສພຊ ລົງວັນທີ 21 ພະຈິກ 2025 ຮັບຮອງແລ້ວ. ສະນັ້ນ, ເພື່ອເປັນການສືບຕໍ່ຈັດຕັ້ງຜັນຂະຫຍາຍມະຕິ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກສານປະຊາຊົນສູງສຸດ, ຈຶ່ງໄດ້ກຳນົດທິດທາງແຜນການເຄື່ອນໄຫວ 5 ປີ 2026 ຫາ 2030 ຂອງສານປະຊາຊົນ, ຊຶ່ງແຜນການດັ່ງກ່າວໄດ້ຮອງຮັບໃນກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກສານປະຊາຊົນສູງສຸດແລ້ວ. ຊຶ່ງລາຍລະອຽດ ຂ້າພະເຈົ້າຂໍນຳສະເໜີແຜນການດັ່ງກ່າວຕໍ່ກອງປະຊຸມຄັ້ງນີ້ໂດຍສັງເຂບດັ່ງນີ້. ໜຶ່ງໃຫຍ່ ທິດທາງລວມ ແລະ ຄາດໝາຍສູ້ຊົນ. ໜຶ່ງ ທິດທາງລວມ. ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ເປັນແຜນພັດທະນາລະບົບສານປະຊາຊົນ, ຍົກສູງຄຸນນະພາບການດຳເນີນຄະດີ, ປັບປຸງ ແລະ ພັດທະນາກົນໄກການບໍລິຫານຄະດີ ໂດຍລົງເລິກໂຕ້ແຍ້ງໂຕ້ຖຽງໃນທີ່ປະຊຸມສານ. ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງກັບການດຳເນີນຄະດີ ໃຫ້ມີຄວາມຄົບຖ້ວນ, ຮັດກຸມ. ບຳລຸງກໍ່ສ້າງຜູ້ພິພາກສາ ແລະ ພະນັກງານຂອງສານປະຊາຊົນໃຫ້ມີຄວາມຮູ້ຄວາມສາມາດທາງດ້ານວິຊາສະເພາະ ວິຊາການ, ພັດທະນາພື້ນຖານໂຄງລ່າງໃຫ້ເໝາະສົມ ແລະ ເອື້ອອຳນວຍຄວາມສະດວກໃນການປະຕິບັດໜ້າທີ່ຕາມພາລະບົດບາດ, ໃຫ້ປະຊາຊົນໄດ້ຮັບການບໍລິການທີ່ດີ ແລະ ເຮັດໃຫ້ການຈັດຕັ້ງຂອງສານຫຍັບເຂົ້າໃກ້ປະຊາຊົນ, ເສີມຂະຫຍາຍການຮ່ວມມືກັບບັນດາສານປະເທດເພື່ອນບ້ານ, ເພື່ອນມິດຍຸດທະສາດ ເຂົ້າສູ່ລວງເລິກ, ພົວພັນຮ່ວມມືກັບບັນດາສານປະເທດອາຊຽນ, ພາກພື້ນ ແລະ ສາກົນໃຫ້ກວ້າງຂວາງຂຶ້ນ. ສອງ ຄາດໝາຍສູ້ຊົນ. ໜຶ່ງ ສ້າງຜູ້ພິພາກສາ, ພະນັກງານຂອງສານ ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄວາມສາມາດທາງດ້ານວິຊາສະເພາະ, ສ້າງຜູ້ພິພາກສາດີເກັ່ງໃຫ້ໄດ້ຫຼາຍກວ່າ 85%. ສອງ ຂະຫຍາຍການຈັດຕັ້ງຂອງສານປະຊາຊົນເຂດໃຫ້ໄດ້ຢ່າງໜ້ອຍຫ້າແຫ່ງ. ສາມ ສ້າງກົນໄກການບໍລິຫານຄະດີແບບໃໝ່, ເຮັດໃຫ້ມີຄວາມໂປ່ງໃສທຸກຂັ້ນຕອນ ແລະ ບັນລຸຕາມຄາດໝາຍຕົວຊີ້ວັດ. ສີ່ ສ້າງ ແລະ ປັບປຸງນິຕິກຳທີ່ຢູ່ພາຍໃຕ້ຄວາມຮັບຜິດຊອບຂອງສານປະຊາຊົນສູງສຸດໃຫ້ສຳເລັດ. ຫ້າ ຄົ້ນຄວ້າກົນໄກການບໍລິຫານສານໃຫ້ມີຄຸນນະພາບ ແລະ ທັນສະໄໝ. ສອງໃຫຍ່ ແຜນການເຄື່ອນໄຫວແຕ່ລະດ້ານ. ເພື່ອສືບຕໍ່ຈັດຕັ້ງພະລາຊະມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ການປະຕິບັດມະຕິຂອງສະພາແຫ່ງຊາດ ອີກ 5 ປີຕໍ່ໜ້າ 2026 ຫາ 2030 ສານປະຊາຊົນສູງສຸດຈະໄດ້ສຸມໃສ່ຈັດຕັ້ງປະຕິບັດແຜນພັດທະນາລະບົບສານປະຊາຊົນ 5 ປີ ຄັ້ງທີ 5 ໂດຍຈະສຸມໃສ່ປະຕິບັດເຈັດທິດທາງລວມ, ຫ້າຄາດໝາຍສູ້ຊົນ, ຫ້າແຜນງານ, 23 ໂຄງການ ແລະ 77 ກິດຈະກຳ ຄື ແຜນງານທີ 1 ການພັດທະນາການຈັດຕັ້ງຂອງສານປະຊາຊົນ ນີ້ປະກອບມີສີ່ໂຄງການ. ໂຄງການທີ 1 ສ້າງພະນັກງານສານໃຫ້ມີແນວຄິດຈິນຕະນາການໃໝ່ທີ່ຖືກຕ້ອງ, ເຊິ່ງປະກອບມີສາມກິດຈະກຳ. ໜຶ່ງ ລະແມ່ນສືບຕໍ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານຂອງສານມີນ້ຳໃຈຮັກຊາດ, ຮັກລະບອບໃໝ່, ເຊື່ອໝັ້ນຕໍ່ການນຳພາຂອງພັກ, ມີຈັນຍາບັນ, ຈັນຍາທຳ, ດຸໝັ່ນ, ຊື່ສັດ, ປະຢັດ, ອົດທົນ ແລະ ມີຄວາມຫ້າວຫັນພັດທະນາຕົນເອງທາງດ້ານຄຸນນະພາບ ແລະ ມີຫົວຄິດປະດິດສ້າງທີ່ດີ. ສອງ ສືບຕໍ່ຊຸກຍູ້ສົ່ງເສີມກໍ່ສ້າງພະນັກງານຂອງສານແຕ່ລະຂັ້ນໃຫ້ມີສະຕິເຄົາລົບປະຕິບັດກົດໝາຍ ແລະ ມີລະບຽບວິໄນເປັນແບບຢ່າງໃນການປະຕິບັດໜ້າທີ່ວຽກງານ. ສາມ ຊຸກຍູ້ ແລະ ສ້າງເງື່ອນໄຂໃຫ້ພະນັກງານສານປະຊາຊົນສ້າງຄວາມເຂັ້ມແຂງໃຫ້ຕົນເອງ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ຫຼືວ່າ ສອຈ. ໂຄງການທີ 2 ປັບປຸງ ແລະ ພັດທະນາການຈັດຕັ້ງຂອງສານໃຫ້ມີຄວາມໜັກແໜ້ນເຂັ້ມແຂງ, ຊຶ່ງໂຄງການນີ້ປະກອບມີສອງກິດຈະກຳ. ໜຶ່ງ ປັບປຸງ ແລະ ຂະຫຍາຍການຈັດຕັ້ງຂອງສານໃຫ້ມີຄວາມໜັກແໜ້ນເຂັ້ມແຂງ, ກະທັດຮັດ ແລະ ມີປະສິດທິພາບ. ສອງ ສືບຕໍ່ຄົ້ນຄວ້າ, ປະສານສົມທົບ ແລະ ຊອກເງື່ອນໄຂຂະຫຍາຍການຈັດຕັ້ງຂອງສານປະຊາຊົນເຂດໃຫ້ໄດ້ຢ່າງໜ້ອຍຫ້າແຫ່ງ ຄືເຂດ 4 ແຂວງຈຳປາສັກ, ເຂດ 5 ແຂວງສະຫວັນນະເຂດ, ເຂດ 3 ແຂວງຄຳມ່ວນ, ເຂດ 4 ແຂວງຫົວພັນ ແລະ ເຂດ 3 ແຂວງຫຼວງນ້ຳທາ. ໂຄງການທີ 3 ສືບຕໍ່ສ້າງສານເດັກໃຫ້ເປັນລະບົບຄົບຖ້ວນ, ຊຶ່ງປະກອບມີສີ່ກິດຈະກຳ. ໜຶ່ງ ສືບຕໍ່ຄົ້ນຄວ້າຊອກເງື່ອນໄຂການສ້າງຕັ້ງສານເດັກຂຶ້ນໃນນະຄອນຫຼວງວຽງຈັນ, ແຂວງທີ່ມີເງື່ອນໄຂຕາມທີ່ກຳນົດໄວ້ໃນກົດໝາຍ ແລະ ສ້າງແຜນງົບປະມານບໍລິຫານ ແລະ ຈັດຕັ້ງສ້າງຕັ້ງສຳນັກງານສານເດັກ. ສອງ ສ້າງລະບຽບການເອກະສານຄູ່ມືການດຳເນີນຄະດີເດັກ ເພື່ອແຍກການດຳເນີນຄະດີເດັກອອກຈາກຜູ້ໃຫຍ່ຕາມທີ່ກຳນົດໄວ້ໃນກົດໝາຍ. ສາມ ກໍ່ສ້າງຜູ້ພິພາກສາ, ຜູ້ຊ່ວຍຜູ້ພິພາກສາ ແລະ ພະນັກງານວິຊາການທີ່ມີຄວາມຮູ້, ຄວາມເຂົ້າໃຈ ແລະ ມີປະສົບການສະເພາະໃນການດຳເນີນຄະດີເດັກ. ສີ່ ເພີ່ມທະວີການໂຄສະນາເຜີຍແຜ່ການດຳເນີນຄະດີເດັກ ແລະ ນິຕິກຳອື່ນໆກ່ຽວກັບການດຳເນີນຄະດີຕໍ່ເດັກ ແລະ ບັນຫາຕິດບັນຕິດພັນກັບສິດທິຂອງເດັກ. ໂຄງການທີ 4 ປັບປຸງກົນໄກ ແລະ ແບບແຜນການດຳເນີນຄະດີປົກຄອງໃຫ້ມີປະສິດທິພາບ, ຊຶ່ງໂຄງການນີ້ປະກອບມີສີ່ກິດຈະກຳ. ໜຶ່ງ ຄົ້ນຄວ້າສ້າງກົດໝາຍ, ນິຕິກຳໃຕ້ກົດໝາຍ ເພື່ອເປັນການຜັນຂະຫຍາຍກົດໝາຍ, ສ້າງປຶ້ມຄູ່ມືວ່າດ້ວຍການດຳເນີນຄະດີປົກຄອງ. ສອງ ໂຄສະນາສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈກ່ຽວກັບການດຳເນີນຄະດີປົກຄອງ ໃຫ້ບັນດາອົງການຈັດຕັ້ງພາກລັດ, ອົງການຈັດຕັ້ງສັງຄົມ ແລະ ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈຕໍ່ກັບຂະບວນການດຳເນີນຄະດີປົກຄອງ. ສາມ ສ້າງຕັ້ງຄະນະສານປົກຄອງຢູ່ພາກເໜືອ, ພາກໃຕ້, ບັນດາແຂວງທີ່ຂຶ້ນກັບພາກ, ພ້ອມທັງປັບປຸງກົນໄກການດຳເນີນຄະດີປົກຄອງ ໃຫ້ສາມາດດຳເນີນຄະດີໄດ້ຢ່າງມີຄຸນນະພາບ. ສີ່ ຍົກລະດັບຄວາມຮູ້ຄວາມສາມາດກ່ຽວກັບການດຳເນີນຄະດີປົກຄອງ ໃຫ້ແກ່ຜູ້ພິພາກສາ, ຜູ້ຊ່ວຍຜູ້ພິພາກສາ, ຈ່າສານ ແລະ ວິຊາການຂອງສານປະຊາຊົນ. ແຜນງານທີ 2 ການກໍ່ສ້າງ ແລະ ພັດທະນາບຸກຄະລາກອນຂອງສານປະຊາຊົນ ເຊິ່ງປະກອບມີສາມໂຄງການ. ໂຄງການທີ 1 ສ້າງຄວາມເຂັ້ມແຂງໃນການກໍ່ສ້າງ ແລະ ພັດທະນາບຸກຄະລາກອນຂອງສານປະຊາຊົນໃຫ້ເປັນລະບົບຄົບຊຸດ ແລະ ມີຄຸນນະພາບ, ເຊິ່ງປະກອບມີສີ່ກິດຈະກຳ. ໜຶ່ງ, ພັດທະນາຄູຝຶກໃຫ້ເປັນມືອາຊີບ ແລະ ມີຄວາມຊ່ຽວຊານໃນການບັນຍາຍສິດສອນ. ສອງ, ປັບປຸງ ແລະ ພັດທະນາຫຼັກສູດຝຶກອົບຮົມໃຫ້ເໝາະສົມ ແລະ ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງການຝຶກອົບຮົມ ເປັນຕົ້ນ ຫຼັກສູດຝຶກອົບຮົມຜູ້ພິພາກສາ, ການພິຈາລະນາຕັດສິນໂດຍຜູ້ພິພາກສາຜູ້ດຽວ, ຜູ້ຊ່ວຍຜູ້ພິພາກສາ, ຈ່າສານ, ພະນັກງານຄຸ້ມຄອງບໍລິຫານສານ ແລະ ພະນັກງານກວດກາໃຫ້ເປັນມືອາຊີບ. ສາມ, ປັບປຸງ ແລະ ພັດທະນາຫໍສະໝຸດຕຸລາການ ໃຫ້ກາຍເປັນຄັງສ້າງຄວາມຮູ້ ແລະ ຖານຂໍ້ມູນຂ່າວສານ ເພື່ອຕອບສະໜອງການຄົ້ນຄວ້າຂໍ້ມູນຂ່າວສານກ່ຽວກັບບັນດາກົດໝາຍ, ຕຳລາການຝຶກອົບຮົມ ແລະ ຄູ່ມືດຳເນີນຄະດີຕ່າງໆ, ສ້າງເວັບໄຊຫໍສະໝຸດຕຸລາການ ເພື່ອເປັນບ່ອນອີງໃນການຄົ້ນຄວ້າຂໍ້ມູນຂ່າວສານກ່ຽວກັບລະບົບສານ. ສີ່, ຄົ້ນຄວ້າຊອກທຸກເງື່ອນໄຂອຳນວຍຄວາມສະດວກແກ່ການຝຶກອົບຮົມໃຫ້ມີຄຸນນະພາບ. ໂຄງການທີສອງ, ຍົກລະດັບຄວາມຮູ້ທາງດ້ານທິດສະດີການເມືອງການປົກຄອງໃຫ້ແກ່ພະນັກງານຂອງສານ, ຊຶ່ງປະກອບມີສອງກິດຈະກຳ. ໜຶ່ງ, ຈັດຕັ້ງຝຶກອົບຮົມທິດສະດີການເມືອງການປົກຄອງຂັ້ນຕົ້ນໃຫ້ແກ່ພະນັກງານຫຼັກແຫຼ່ງຂອງສານປະຊາຊົນເປັນປົກກະຕິ. ສອງ, ສົ່ງເສີມການຍົກລະດັບທາງດ້ານທິດສະດີຂັ້ນກາງ ແລະ ຂັ້ນສູງໃຫ້ແກ່ພະນັກງານຫຼັກແຫຼ່ງຂອງສານປະຊາຊົນໃຫ້ເປັນລະບົບຕໍ່ເນື່ອງ. ໂຄງການທີສາມ, ຈັດຕັ້ງຝຶກອົບຮົມວິຊາສະເພາະ ແລະ ຍົກລະດັບທັກສະເຮັດວຽກແບບມືອາຊີບຂອງພະນັກງານສານປະຊາຊົນ, ຊຶ່ງປະກອບມີຫ້າກິດຈະກຳ. ໜຶ່ງ, ຝຶກອົບຮົມກ່ອນຮັບຕຳແໜ່ງຜູ້ພິພາກສາ, ຜູ້ຊ່ວຍຜູ້ພິພາກສາ, ຈ່າສານ ແລະ ຕຳແໜ່ງງານອື່ນຕາມທີ່ກຳນົດໄວ້ໃນກົດໝາຍ. ສອງ, ສົ່ງເສີມໃຫ້ພະນັກງານຂອງສານຝຶກອົບຮົມຍົກລະດັບພາສາຕ່າງປະເທດ ແລະ ເຕັກໂນໂລຊີ. ສາມ, ຝຶກອົບຮົມກ່ຽວກັບທັກສະໃນການດຳເນີນຄະດີ, ວິທີການຂຽນຄຳຕັດສິນ, ຄຳພິພາກສາ, ວິທີໂຕ້ແຍ້ງ, ໂຕ້ຖຽງໃນທີ່ປະຊຸມສານ. ວຽກງານກວດກາພັກ, ກວດກາລັດ, ຕ້ານການສໍ້ລາດບັງຫຼວງຕໍ່ພະນັກງານຂອງສານ ແລະ ຜູ້ພິພາກສາ. ສີ່, ຝຶກອົບຮົມການນຳໃຊ້ຄູ່ມືວຽກງານການດຳເນີນຄະດີກ່ຽວກັບການຄ້າມະນຸດ, ຊັບສິນທາງປັນຍາ, ການຟື້ນຟູ ແລະ ລົ້ມລະລາຍສິ່ງແວດລ້ອມ ແລະ ປຶ້ມຄູ່ມືອື່ນ. ຫ້າ, ຝຶກອົບຮົມຫົວຂໍ້ສະເພາະດ້ານຄະດີທີ່ສັງຄົມໃຫ້ຄວາມສົນໃຈ ແລະ ມາດຕາກົດໝາຍທີ່ຍັງບໍ່ທັນມີຄວາມເປັນເອກະພາບ. ແຜນງານທີສາມ, ການພັດທະນາແບບແຜນ ແລະ ກົນໄກການດຳເນີນຄະດີຂອງສານປະຊາຊົນ, ຊຶ່ງປະກອບມີສີ່ໂຄງການ. ໂຄງການທີໜຶ່ງ, ພັດທະນາການດຳເນີນຄະດີໃຫ້ມີຄວາມວ່ອງໄວ, ຊຶ່ງປະກອບມີສາມກິດຈະກຳ. ໜຶ່ງ, ລະແມ່ນປັບປຸງ ແລະ ພັດທະນາກົນໄກວິທີການຮັບ ແລະ ຈະລາຈອນເອກະສານໃນການດຳເນີນຄະດີ. ສອງ, ແມ່ນຄົ້ນຄວ້າ ແລະ ປັບປຸງກົນໄກແບບແຜນວິທີການຄົ້ນຄວ້າການບໍລິຫານຄະດີໃຫ້ມີຂັ້ນຕອນໂປ່ງໃສ, ກວດກາໄດ້, ຫຼຸດຂັ້ນຕອນທີ່ບໍ່ຈຳເປັນ ໂດຍການຫັນເປັນທັນສະໄໝ. ສາມ, ຊຸກຍູ້ ແລະ ຕິດຕາມຜູ້ພິພາກສາສ້າງແຜນການດຳເນີນຄະດີຕາມກົດໝາຍ. ໂຄງການທີສອງ, ພັດທະນາການດຳເນີນຄະດີໃຫ້ມີຄຸນນະພາບ, ຊຶ່ງປະກອບມີຫ້າກິດຈະກຳ. ໜຶ່ງ, ປັບປຸງກົນໄກວິທີການກວດກາຄຳຮ້ອງຟ້ອງໃຫ້ມີຄວາມຮອບຄອບ, ຮັດກຸມ ແລະ ຖືກຕ້ອງສອດຄ່ອງຕາມທີ່ກຳນົດໄວ້ໃນກົດໝາຍ. ສອງ, ຊຸກຍູ້ ແລະ ຕິດຕາມຜູ້ພິພາກສາໃຫ້ມີຄວາມຮັບຜິດຊອບໃນການມອບຮັບ ແລະ ປິດຮັບຂໍ້ມູນຫຼັກຖານຕາມກົດໝາຍ. ສ້າງກົນໄກໃຫ້ຄູ່ຄວາມປະກອບຂໍ້ມູນຫຼັກຖານທີ່ກ່ຽວຂ້ອງກັບປະເດັນຂໍ້ຂັດແຍ່ງໃຫ້ມີຄວາມຖືກຕ້ອງ, ຄົບຖ້ວນ ແລະ ພຽງພໍ, ພ້ອມທັງເຂົ້າຮ່ວມໃນການດຳເນີນຄະດີຕາມກົດໝາຍ. ສາມ, ຍົກສູງຄຸນນະພາບກົນໄກວິທີການໃຫ້ຄູ່ຄວາມໄດ້ມີການໂຕ້ແຍ້ງໃນການດຳເນີນຄະດີ, ໄດ້ໂຕ້ຖຽງໃນທີ່ປະຊຸມສານຢ່າງຄົບຖ້ວນຕາມກົດໝາຍ. ສີ່, ເອົາໃຈໃສ່ນຳເອົາບຸກຄົນທີສາມ ຫຼື ຜູ້ທີ່ມີສ່ວນກ່ຽວຂ້ອງໃນຄະດີເຂົ້າຮ່ວມດຳເນີນຄະດີຢ່າງຄົບຖ້ວນ. ຫ້າ, ປະສານສົມທົບກັບພາກສ່ວນອື່ນທີ່ກ່ຽວຂ້ອງ ເພື່ອແກ້ໄຂຄະດີໃຫ້ມີຄຸນນະພາບ. ໂຄງການທີສາມ, ສ້າງກົນໄກວິທີການເຂົ້າເຖິງການດຳເນີນຄະດີຂອງສານໃຫ້ມີຄວາມສະດວກ, ປະກອບມີສາມກິດຈະກຳ. ໜຶ່ງ, ຄົ້ນຄວ້າຊອກເງື່ອນໄຂ, ສ້າງກົນໄກວິທີການຍື່ນຄຳຮ້ອງຟ້ອງ, ຄຳຮ້ອງຂໍ, ຄຳແກ້ຟ້ອງ ແລະ ຂໍ້ມູນຫຼັກຖານຜ່ານລະບົບເອເລັກໂທຣນິກ. ສອງ, ຈັດຕັ້ງຄະນະສານເຄື່ອນທີ່ລົງໄປຕັດສິນຄະດີຢູ່ທ້ອງຖິ່ນຮາກຖານ ຫຼື ຄ້າຍຄຸມຂັງດັດສ້າງ ບ່ອນຈຳເລີຍຖືກກັກຂັງຢູ່ ເພື່ອຮັບປະກັນຄວາມປອດໄພໃນການເຄື່ອນຍ້າຍຈຳເລີຍ. ສາມ, ຄົ້ນຄວ້າສ້າງໜ່ວຍງານຂອງສານປະຊາຊົນເຂດປະຈຳເມືອງ ບ່ອນທີ່ມີເງື່ອນໄຂເພື່ອບໍລິການຮັບໃຊ້ປະຊາຊົນ. ໂຄງການທີສີ່ ສ້າງຄວາມເຄົາລົບ ແລະ ເຊື່ອຖືຂອງປະຊາຊົນ ປະກອບມີສາມກິດຈະກຳ. ໜຶ່ງ, ໂຄສະນາການເຄື່ອນໄຫວວຽກງານຂອງສານດ້ວຍຮູບການຕ່າງໆ ເຊັ່ນວ່າ ການພິມແຈກຢາຍ, ປັບປຸງແຜນວາດຂັ້ນຕອນການດຳເນີນຄະດີຂອງສານ, ໂຄສະນາຜ່ານວິທະຍຸ, ໂທລະພາບ, ໜັງສືພິມ ແລະ ເວັບໄຊຕ່າງໆ. ສອງ, ປັບປຸງຫ້ອງປະຊຸມສານ, ປັບປຸງຮູບການວິທີການປະຊຸມສານໃຫ້ມີເນື້ອໃນ ແລະ ດຳເນີນຕາມຂັ້ນຕອນທີ່ກົດໝາຍກຳນົດໄວ້ໃຫ້ມີຄວາມເຂັ້ມຂຶງ, ເປັນສິ່ງທີ່ເຄົາລົບຈາກສັງຄົມ. ສາມ, ນຳເອົາຄຳຕັດສິນ, ຄຳພິພາກສາທີ່ໃຊ້ໄດ້ຢ່າງເດັດຂາດ ທີ່ສັງຄົມໃຫ້ຄວາມສົນໃຈ ເຜີຍແຜ່ສູ່ສັງຄົມຜ່ານວິທະຍຸ, ໂທລະພາບ, ໜັງສືພິມ ແລະ ເວັບໄຊຂອງສານ. ອັນນີ້ອາດຈະເປັນອັນໃໝ່ ເພາະຜ່ານມາພວກເຮົາຍັງຮັກສາເປັນຄວາມລັບຢູ່. ແຕ່ຕໍ່ໄປນີ້ ຄະດີໃດທີ່ສັງຄົມສົນໃຈ ອາດຈະໄດ້ນຳຜ່ານສື່ເພື່ອໃຫ້ສັງຄົມໄດ້ຮັບຮູ້ ແລະ ເຂົ້າໃຈ. ໂຄງການທີຫ້າ ການປະສານສົມທົບໃນການດຳເນີນຄະດີ ປະກອບມີສາມກິດຈະກຳ. ໜຶ່ງ, ການສ້າງ ແລະ ປັບປຸງກົນໄກປະສານງານໃນການດຳເນີນຄະດີ. ສອງ, ການສະໜອງຂໍ້ມູນອຳນວຍຄວາມສະດວກ ແລະ ປະສານສົມທົບໃນການດຳເນີນຄະດີ. ສາມ, ການສ້າງເງື່ອນໄຂອຳນວຍຄວາມສະດວກ ຊຸກຍູ້ ແລະ ປະກອບສ່ວນໃນການດຳເນີນຄະດີ. ແຜນງານທີສີ່ ພັດທະນາແບບແຜນ ແລະ ກົນໄກຄຸ້ມຄອງບໍລິຫານສານ ປະກອບມີແປດໂຄງການ. ໂຄງການທີໜຶ່ງ ພັດທະນາກົນໄກຄຸ້ມຄອງກໍ່ສ້າງພະນັກງານໃຫ້ມີຄຸນນະພາບ ຊຶ່ງປະກອບມີສອງກິດຈະກຳ. ອັນໜຶ່ງລະແມ່ນສ້າງແຜນການກໍ່ສ້າງພະນັກງານນຳພາຄຸ້ມຄອງ, ສອງລະແມ່ນຄຸ້ມຄອງ ແລະ ປະຕິບັດນະໂຍບາຍຕໍ່ພະນັກງານທີ່ມີຜົນງານ. ໂຄງການທີສອງ ແມ່ນພັດທະນາພື້ນຖານໂຄງລ່າງ ແລະ ເຄື່ອງມືທັນສະໄໝທີ່ຈຳເປັນ ແລະ ເໝາະສົມໃຫ້ແກ່ສານແຕ່ລະຂັ້ນ, ຊຶ່ງປະກອບມີສີ່ກິດຈະກຳ. ອັນໜຶ່ງລະແມ່ນການກໍ່ສ້າງ ແລະ ສ້ອມແປງອາຄານ, ກໍ່ສ້າງອາຄານຫ້ອງປະຊຸມສານ, ຫ້ອງເຮັດວຽກຄະນະສານ, ສ້ອມແປງຫ້ອງປະຊຸມ, ຫ້ອງຮັບແຂກ, ຫ້ອງເຮັດວຽກຂອງຄະນະສານປະຊາຊົນສູງສຸດ, ເພາະສານປະຊາຊົນສູງສຸດປັດຈຸບັນນີ້ກໍຖືວ່າຊຸດໂຊມຫຼາຍ. ແລ້ວກໍກໍ່ສ້າງອາຄານຫ້ອງການສານປະຊາຊົນສອງແຂວງ, ສານເດັກຢູ່ນະຄອນຫຼວງວຽງຈັນ ແລະ ສານປະຊາຊົນເຂດຢ່າງໜ້ອຍຫ້າແຫ່ງ, ສ້າງສາລາຕ້ອນຮັບປະຊາຊົນຢູ່ສານ, ຫໍພັກພະນັກງານ, ຫ້ອງການເຮັດວຽກ, ຫ້ອງປະຊຸມສານ, ບັນລັງປະຊຸມສານ, ຫ້ອງເກັບກຳເອກະສານສຳນວນຄະດີຂອງສານແຕ່ລະຂັ້ນໃຫ້ມີຄວາມເໝາະສົມ ແລະ ເປັນໜ້າເຊື່ອຖືຂອງຄູ່ຄວາມ. ສອງ, ກໍ່ສ້າງກຳແພງ ແລະ ພັດທະນາທີ່ດິນຂອງສານປະຊາຊົນສູງສຸດທີ່ລັດຈັດສັນໄວ້ຢູ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ, ເພາະວ່າອັນນີ້ກໍມີຄວາມຈຳເປັນ, ຍ້ອນວ່າປັດຈຸບັນນີ້ມີຄົນໄປບຸກລຸກລະ, ມີປະຊາຊົນໄປປຸກເຮືອນສ້າງຊານຢູ່ຫັ້ນ, ກໍເວົ້າກັນລະ, ມາຮອດປັດຈຸບັນເຂົາເຈົ້າກໍເດືອນນີ້ຊິຍ້າຍອອກ, ແຕ່ຊິໝົດເດືອນແລ້ວກໍຍັງບໍ່ທັນຍ້າຍອອກເທື່ອ, ເຊິ່ງຈຳເປັນທີ່ສຸດຈະຕ້ອງໄດ້ໄປກໍ່ກຳແພງໄວ້. ສາມ, ສະໜອງພາຫະນະ, ວັດຖຸອຸປະກອນ, ເສື້ອປົກສຳນວນຄະດີ, ໃບຄຳຮ້ອງ, ໃບແຈ້ງໂທດ, ເຄື່ອງໝາຍສານ ເພື່ອປະກອບໃຫ້ສານປະຊາຊົນໃນຂອບເຂດທົ່ວປະເທດ. ສີ່, ເກັບກຳຂຶ້ນບັນຊີຊຳລະສະສາງ, ຂຶ້ນແຜນຈັດຊື້ຊັບສິນໃຫ້ເປັນລະບົບ ແລະ ຄຸ້ມຄອງປົກປັກຮັກສາຊັບສິນທີ່ຢູ່ໃນຄວາມຮັບຜິດຊອບສານປະຊາຊົນທົ່ວປະເທດ. ໂຄງການທີສາມ, ພັດທະນາແຜນການການເງິນໃຫ້ມີຄຸນນະພາບ. ອັນນີ້ປະກອບມີສີ່ກິດຈະກຳ. ອັນໜຶ່ງລະແມ່ນສ້າງຄວາມເຂັ້ມແຂງການນຳໃຊ້ງົບປະມານຢ່າງມີແຜນການ. ສອງລະແມ່ນສຳຫຼວດ ແລະ ຂຶ້ນແຜນກໍ່ສ້າງສຳນັກງານຂອງສານປະຊາຊົນໃນຂອບເຂດທົ່ວປະເທດ. ສາມລະແມ່ນຝຶກອົບຮົມວຽກງານແຜນການການເງິນ. ສີ່ລະແມ່ນຕິດຕາມຊຸກຍູ້ກວດກາການມອບລາຍຮັບເຂົ້າງົບປະມານຂອງສານປະຊາຊົນ. ໂຄງການທີສີ່ ເພີ່ມທະວີການຕິດຕາມກວດກາການເຄື່ອນໄຫວຂອງສານປະຊາຊົນ ປະກອບມີຫ້າກິດຈະກຳ. ອັນໜຶ່ງລະປັບປຸງ ແລະ ສ້າງນິຕິກຳກ່ຽວກັບກົນໄກການປະຕິບັດໜ້າທີ່ຂອງສະມາຊິກພັກ, ພະນັກງານຂອງສານປະຊາຊົນ. ສອງ, ໂຄສະນາຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້, ການສໍ້ລາດບັງຫຼວງຂອງສະມາຊິກພັກ, ພະນັກງານຂອງສານປະຊາຊົນ, ດຳເນີນການແຈ້ງຊັບສິນຂອງພະນັກງານລັດຖະກອນຢູ່ພາຍໃນສານປະຊາຊົນສູງສຸດ, ຄຸ້ມຄອງ ແລະ ຮັກສາແຟ້ມເອກະສານຕ່າງໆ. ສາມ, ຕິດຕາມກວດກາການປະຕິບັດໜ້າທີ່ຂອງສະມາຊິກພັກ, ພະນັກງານຂອງສານ. ສີ່, ຄົ້ນຄວ້າຄຳຮ້ອງ, ຄຳສະເໜີຂອງພົນລະເມືອງ ແລະ ພາກສ່ວນຕ່າງໆ ຕໍ່ກັບການປະຕິບັດໜ້າທີ່ຂອງຜູ້ພິພາກສາ. ຫ້າ, ຕິດຕາມຊຸກຍູ້ການຈັດຊື້ຈັດຈ້າງ ແລະ ວຽກງານກວດກາການລົງທຶນຂອງລັດ. ໂຄງການທີຫ້າ ສ້າງ ແລະ ປັບປຸງກົນໄກການຄຸ້ມຄອງວິຊາການ ແລະ ສະຖິຕິຂອງສານ ຊຶ່ງປະກອບມີສີ່ກິດຈະກຳ. ອັນທີໜຶ່ງ ສ້າງບົດແນະນຳທາງດ້ານວິຊາການກ່ຽວກັບການກວດກາຄຳຕັດສິນ, ຄຳພິພາກສາ, ອອກນິຕິກຳກ່ຽວກັບການຄຸ້ມຄອງຊັບສິນ ແລະ ຄຳພິພາກສາທີ່ໃຊ້ໄດ້ເດັດຂາດ. ສອງ ແມ່ນຄົ້ນຄວ້າສ້າງປັບປຸງໂຄງຮ່າງ ແລະ ຂຽນເນື້ອໃນຄຳຕັດສິນໃຫ້ລະອຽດຊັດເຈນ, ບັນດາແບບຟອມທີ່ກ່ຽວກັບການດຳເນີນຄະດີ ແລະ ສະຖິຕິຄະດີໃຫ້ມີຄວາມເປັນເອກະພາບ, ວິເຄາະວິໄຈສະຖິຕິຄະດີທີ່ເຂົ້າມາສານປະຊາຊົນ. ສາມ ແມ່ນຄຸ້ມຄອງວຽກງານຈ່າສານຂອງສານປະຊາຊົນ. ສີ່ ສືບຕໍ່ຄົ້ນຄວ້າ, ສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍ ເປັນຕົ້ນ ລະບຽບການສະເພາະ, ຄຳສັ່ງ, ຄຳແນະນຳຂອງປະທານສານປະຊາຊົນສູງສຸດ ກ່ຽວກັບການປະຕິບັດກົດໝາຍ ແລະ ປະເພນີສານ. ໂຄງການທີຫົກ ຄຸ້ມຄອງຄຳຕັດສິນຂອງສານທີ່ໃຊ້ໄດ້ເດັດຂາດ, ຊຶ່ງປະກອບມີສາມກິດຈະກຳ. ໜຶ່ງ ລະແມ່ນສ້າງລະບົບການຄຸ້ມຄອງຄຳຕັດສິນໃຫ້ຄົບຖ້ວນ, ກວດກາໄດ້. ສອງ ສ້າງລະບົບເກັບຮັກສາຄຳຕັດສິນດ້ວຍລະບົບເອເລັກໂທນິກ. ສາມ ສ້າງກົນໄກວິທີການຮັກສາສົມທົບກັບອົງການປະຕິບັດຄຳຕັດສິນຂອງສານກະຊວງຍຸຕິທຳ. ໂຄງການທີເຈັດ ສ້າງຄວາມອາດສາມາດໃຫ້ແກ່ອົງການຈັດຕັ້ງມະຫາຊົນ, ຊຶ່ງປະກອບມີສາມກິດຈະກຳ. ອັນໜຶ່ງ ລະແມ່ນສົ່ງເສີມຂະບວນການປະຕິບັດສີ່ບຸກຂອງຊາວໜຸ່ມ. ສອງ ລະແມ່ນສົ່ງເສີມຂະບວນການປະຕິບັດສາມດີຂອງສະຫະພັນແມ່ຍິງ. ສາມ ລະແມ່ນສົ່ງເສີມຂະບວນການປະຕິບັດຫ້າເປັນເຈົ້າຂອງສະຫະພັນກຳມະບານ, ແຕ່ວ່າລາຍລະອຽດຈະມີ. ໂຄງການທີແປດ ສົ່ງເສີມຄວາມກ້າວໜ້າຂອງແມ່ຍິງ ນີ້ປະກອບມີສີ່ກິດຈະກຳ. ໜຶ່ງ ລະແມ່ນຄົ້ນຄວ້າແຜນນະໂຍບາຍສົ່ງເສີມບົດບາດຍິງຊາຍ ແລະ ຄວາມກ້າວໜ້າຂອງແມ່ຍິງຢູ່ໃນກົງຈັກການຈັດຕັ້ງຂອງສານ ແລະ ການດຳເນີນຄະດີ. ສອງ ສ້າງຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບບົດບາດຍິງຊາຍ ແລະ ວາງມາດຕະການປົກປ້ອງສິດ ແລະ ຜົນອັນຊອບທຳຂອງແມ່ຍິງ. ສາມ ສ້າງກົນໄກປະສານສົມທົບ ແລະ ພົວພັນຮ່ວມມືກັບກອງເລຂາຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແລະ ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ, ແມ່ ແລະ ເດັກ. ສີ່ ຕິດຕາມຊຸກຍູ້ການປະຕິບັດແນວທາງນະໂຍບາຍ, ລະບຽບຕ່າງໆ ແລະ ນະໂຍບາຍສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ແມ່ ແລະ ເດັກຢູ່ສານແຕ່ລະຂັ້ນ. ແຜນງານທີຫ້າ ເພີ່ມປະສິດທິຜົນຂອງການຮ່ວມມືສາກົນໃນລະບົບສານປະຊາຊົນ ປະກອບມີສີ່ໂຄງການ. ໜຶ່ງ ໂຄງການທີໜຶ່ງ ສ້າງພື້ນຖານທີ່ໜັກແໜ້ນໃຫ້ແກ່ການພັດທະນາວຽກງານຮ່ວມມືສາກົນ, ເຊິ່ງປະກອບມີສອງກິດຈະກຳ. ໜຶ່ງ ລະແມ່ນສ້າງລະບຽບການ ແລະ ຂັ້ນຕອນພາຍໃນໃຫ້ເປັນລະບົບຄົບຖ້ວນ. ສອງ ລະແມ່ນຍົກສູງທັກສະ ແລະ ຄວາມຮູ້ທາງດ້ານວິຊາການໃຫ້ແກ່ພະນັກງານຢ່າງສະໝ່ຳສະເໝີ. ໂຄງການທີສອງ ກະກຽມເປັນເຈົ້າພາບກອງປະຊຸມລະດັບພາກພື້ນ ແລະ ກອງປະຊຸມປິ່ນອ້ອມ, ເຊິ່ງປະກອບມີສາມກິດຈະກຳ. ໜຶ່ງ ຈັດກອງປະຊຸມໃນລະດັບວິຊາການ. ສອງ ປະສານສົມທົບກັບກອງເລຂາສະພາຕຸລາການອາຊຽນ ເພື່ອກະກຽມການເຂົ້າຮ່ວມກອງປະຊຸມລະດັບວິຊາການ ແລະ ກອງປະຊຸມຂັ້ນສູງອື່ນໆ. ສາມ ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງໃນການສ້າງຕັ້ງຄະນະກຳມະການແຫ່ງຊາດວ່າດ້ວຍອາຊີບນັກກົດໝາຍແຫ່ງ ສປປ ລາວ. ໂຄງການທີສາມ ຈັດຕັ້ງປະຕິບັດໂຄງການຮ່ວມມືກັບບັນດາອົງການຈັດຕັ້ງສາກົນ ແລະ ຍາດແຍ່ງທຶນຮອນເຂົ້າໃນການພັດທະນາວຽກງານຂອງສານປະຊາຊົນ, ເຊິ່ງປະກອບມີສອງກິດຈະກຳ. ໜຶ່ງ ລະແມ່ນປະສານສົມທົບກັບພາກສ່ວນກ່ຽວຂ້ອງໃນການຈັດຕັ້ງປະຕິບັດໂຄງການສົ່ງເສີມທາງດ້ານວິຊາການທີ່ໄດ້ຮັບທຶນສະໜັບສະໜູນແລ້ວ. ສອງ ຕັ້ງໜ້າເຮັດວຽກຮ່ວມກັບອົງການຈັດຕັ້ງສາກົນອື່ນ ເພື່ອຍາດແຍ່ງເອົາການຊ່ວຍເຫຼືອໃນການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງສານປະຊາຊົນ. ໂຄງການທີສີ່ ເສີມຂະຫຍາຍການຮ່ວມມືສອງຝ່າຍ ແລະ ຫຼາຍຝ່າຍໃຫ້ເຂົ້າສູ່ລວງເລິກ ແລະ ກວ້າງຂວາງກວ່າເກົ່າ, ປະກອບມີສີ່ກິດຈະກຳ. ໜຶ່ງ ແມ່ນທົບທວນຄືນບົດບັນທຶກການຮ່ວມມືກັບສານບັນດາປະເທດ ໃຫ້ສອດຄ່ອງກັບສະພາບ ແລະ ເງື່ອນໄຂໃນໄລຍະໃໝ່. ສອງ ຄົ້ນຄວ້າຂະຫຍາຍການພົວພັນສອງຝ່າຍຢ່າງມີຈຸດສຸມ ແລະ ຖືກຕ້ອງຕາມແນວທາງນະໂຍບາຍຂອງພັກ. ສາມ ທົບທວນ ແລະ ເສີມຂະຫຍາຍການຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດໃຫ້ເລິກເຊິ່ງກວ່າເກົ່າ. ສີ່ ຕັ້ງໜ້າຜັນຂະຫຍາຍຜົນກອງປະຊຸມຮ່ວມສາມປະເທດ ລາວ, ຫວຽດນາມ, ກຳປູເຈຍ. ພາກທີສາມ ມາດຕະການຈັດຕັ້ງປະຕິບັດ ສາມໃຫຍ່ ມາດຕະການຈັດຕັ້ງປະຕິບັດ. ຫ້ອງການ, ສະຖາບັນຄົ້ນຄວ້າ, ຝຶກອົບຮົມ, ບັນດາກົມ, ບັນດາຄະນະສານຂອງສານປະຊາຊົນສູງສຸດ, ສານປະຊາຊົນທ້ອງຖິ່ນ ແລະ ສານທະຫານແຕ່ລະຂັ້ນ ເປັນເຈົ້າການນຳເອົາແຜນພັດທະນາລະບົບສານປະຊາຊົນສະບັບນີ້ໄປເຜີຍແຜ່, ຄົ້ນຄວ້າ, ເຊື່ອມຊຶມ, ຈັດຕັ້ງຜັນຂະຫຍາຍເປັນແຜນງານ, ໂຄງການ, ກິດຈະກຳໃຫ້ລະອຽດ. ສານປະຊາຊົນ, ສານທະຫານແຕ່ລະຂັ້ນ ຕ້ອງຫັນເປັນແຜນພັດທະນາລະບົບສານປະຊາຊົນສະບັບນີ້ເປັນແຜນງານ, ໂຄງການ ແລະ ກິດຈະກຳລະອຽດ. ຄະນະນຳຂອງສານປະຊາຊົນ ແລະ ສານທະຫານແຕ່ລະຂັ້ນ ຕ້ອງແບ່ງງານ, ແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດໃຫ້ຈະແຈ້ງ. ຄະນະນຳຂອງສານປະຊາຊົນ ແລະ ສານທະຫານແຕ່ລະຂັ້ນ ຕ້ອງໄດ້ສຸມໃສ່, ຊຸກຍູ້, ຕິດຕາມ, ກວດກາ, ປະເມີນຜົນ ແລະ ລາຍງານວຽກງານຈຸດສຸມແຜນພັດທະນາຂອງລະບົບສານປະຊາຊົນໃນແຕ່ລະໄລຍະ. ສານປະຊາຊົນສູງສຸດ ສັງລວມແຜນການ, ໂຄງການ ແລະ ງົບປະມານເປັນແຕ່ລະປີ ເພື່ອນຳສະເໜີລັດຖະບານພິຈາລະນາຈັດສັນງົບປະມານທີ່ຈຳເປັນ ແລະ ເໝາະສົມໃນການພັດທະນາລະບົບສານປະຊາຊົນ. ຫ້ອງການສານປະຊາຊົນສູງສຸດ ເປັນກອງເລຂາໃນການຊຸກຍູ້, ຕິດຕາມ ແລະ ສັງລວມການຈັດຕັ້ງປະຕິບັດ ແຜນພັດທະນາສະບັບນີ້. ບັນດາທ່ານທີ່ນັບຖື, ທັງໝົດນັ້ນແມ່ນການລາຍງານແຜນການເຄື່ອນໄຫວ 5 ປີ 2026-2030 ຂອງສານປະຊາຊົນໂດຍສັງເຂບ, ຮຽນສະເໜີມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຊ່ວຍຄົ້ນຄວ້າ, ພິຈາລະນາ ແລະ ມີຄຳຄິດຄຳເຫັນ ເພື່ອໃຫ້ສານປະຊາຊົນສູງສຸດຂອງພວກຂ້າພະເຈົ້າຈະນຳເອົາໄປຄົ້ນຄວ້າ, ປັບປຸງ, ຈັດສັນເຂົ້າໄປໃຫ້ມັນຖືກຕ້ອງ ແລະ ຮັບປະກັນໃນພາກປະຕິບັດຕົວຈິງໃຫ້ມີປະສິດທິຜົນ ແລະ ເກີດດວກອອກຜົນຢ່າງເປັນຮູບປະທຳ. ຂໍຂອບໃຈ. ຂໍສະແດງຄວາມຂອບໃຈນຳທ່ານ ໄພລີ ສີບົວລິພາ ປະທານສານປະຊາຊົນສູງສຸດ ທີ່ໄດ້ຂຶ້ນລາຍງານກ່ຽວກັບແຜນການເຄື່ອນໄຫວ 5 ປີຕໍ່ໜ້າ 2026-2030 ຂອງສານປະຊາຊົນສູງສຸດ. ຕໍ່ໄປນີ້ ຂ້າພະເຈົ້າຂໍເຊີນທ່ານ ພົນຈັດຕະວາ ນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ ຂຶ້ນລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026-2030 ຂອງອົງການໄອຍະການປະຊາຊົນສູງສຸດ, ໃຊ້ເວລາປະມານ 30 ນາທີ. ຂໍເຊີນ. ຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານນາຍົກລັດຖະມົນຕີ, ຮອງນາຍົກລັດຖະມົນຕີທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານປະທານສູນກາງແນວລາວສ້າງຊາດທີ່ນັບຖື. ບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 10 ທີ່ນັບຖື. ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງທີ່ໄດ້ຮັບອະນຸຍາດຈາກທ່ານປະທານ ໃຫ້ຂ້າພະເຈົ້າຕາງໜ້າອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານໃນຂອບເຂດທົ່ວປະເທດ ລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ ແຕ່ປີ 2026 ຫາ 2030 ຂອງອົງການໄອຍະການປະຊາຊົນສູງສຸດ ຕໍ່ກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10 ໃນຄັ້ງນີ້. ຂ້າພະເຈົ້າຂໍອະນຸຍາດລາຍງານການເຄື່ອນໄຫວວຽກງານຂອງອົງການໄອຍະການປະຊາຊົນ 5 ປີ ແຕ່ປີ 2021 ຫາ 2025 ແລະ ສະເໜີທິດທາງແຜນການ 5 ປີໃນຕໍ່ໜ້າ ແຕ່ປີ 2026 ຫາ 2030 ຂອງອົງການໄອຍະການປະຊາຊົນໂດຍສັງເຂບ ດັ່ງນີ້. ໜຶ່ງໃຫຍ່, ການເຄື່ອນໄຫວວຽກງານອົງການໄອຍະການປະຊາຊົນ 5 ປີ ແຕ່ປີ 2021 ຫາ 2025. ໃນໄລຍະ 5 ປີທີ່ຜ່ານມາ, ອົງການໄອຍະການປະຊາຊົນໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ, ມະຕິຂອງກົມການເມືອງສູນກາງພັກ ສະບັບເລກທີ 112 ລົງວັນທີ 2 ມິຖຸນາ ປີ 2020 ວ່າດ້ວຍການຍົກສູງຄຸນນະພາບການດຳເນີນຄະດີຕາມຂະບວນການຍຸຕິທຳ. ມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 037 ລົງວັນທີ 18 ມິຖຸນາ ປີ 2018 ວ່າດ້ວຍການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9, ມະຕິກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ສະບັບເລກທີ 175 ລົງວັນທີ 21 ພະຈິກ ປີ 2025 ໃຫ້ເປັນອັນລະອຽດ ແລະ ໄດ້ນຳພາປະຕິບັດ ມີຜົນສຳເລັດຢ່າງຕັ້ງໜ້າ ເປັນຕົ້ນ ການສຶກສາອົບຮົມການເມືອງແນວຄິດ, ປັບປຸງກົງຈັກການຈັດຕັ້ງ ແລະ ກໍ່ສ້າງພັກພະນັກງານ, ວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງ, ການພັດທະນາກໍ່ສ້າງພື້ນຖານໂຄງລ່າງ, ການພົວພັນຮ່ວມມືກັບຕ່າງປະເທດ. ອັນພົ້ນເດັ່ນແມ່ນລະບົບການຈັດຕັ້ງຂອງອົງການໄອຍະການປະຊາຊົນ ໄດ້ຮັບການປັບປຸງໃຫ້ໜັກແໜ້ນເຂັ້ມແຂງເທື່ອລະກ້າວ. ມາຮອດປັດຈຸບັນ, ພວກເຮົາມີອົງການໄອຍະການປະຊາຊົນເຂດຈຳນວນ 48 ເຂດ, ພະນັກງານໄອຍະການປະຊາຊົນເຂດປະຈຳເມືອງ 28 ເມືອງ, ເຊິ່ງຢູ່ໃນນີ້ມີພະນັກງານພວກເຮົາປະຈຳຢູ່ເມືອງລະຫ້າຄົນ. ຍັງຂາດຢູ່ 76 ເມືອງໃນຂອບເຂດທົ່ວປະເທດ, ເຊິ່ງຈະໄດ້ສືບຕໍ່ປັບປຸງໃຫ້ຄົບຖ້ວນຕາມກົດໝາຍ. ໄດ້ຂະຫຍາຍຫ້ອງໃຫ້ຄຳປຶກສາທາງດ້ານກົດໝາຍແກ່ປະຊາຊົນ, ການສັ່ງຟ້ອງຜູ້ຖືກຫາຂຶ້ນສານ ໄດ້ຮັບການປັບປຸງ ແລະ ມີຄຸນນະພາບດີຂຶ້ນ. ການຕິດຕາມກວດກາການປະຕິບັດກົດໝາຍຂອງອົງການສືບສວນສອບສວນ, ການດຳເນີນຄະດີຢູ່ສານ, ຢູ່ຄ້າຍຄຸມຂັງດັດສ້າງ ແລະ ການຕິດຕາມກວດກາການປະຕິບັດຄຳຕັດສິນຂອງສານ ໄດ້ຮັບການພັດທະນາທີ່ດີຂຶ້ນເປັນກ້າວໆ, ເຊິ່ງໄດ້ປະກອບສ່ວນເຮັດໃຫ້ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ ແລະ ຍຸຕິທຳ. ການສະຫຼຸບລາຍລະອຽດນັ້ນ ຖືວ່າໄດ້ຜ່ານກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດ ແລະ ສະພາແຫ່ງຊາດໄດ້ມີມະຕິ ອັນສະບັບເລກທີ 175 ລົງວັນທີ 21 ພະຈິກ 2025 ໄດ້ຮັບຮອງເອົາບົດລາຍງານການເຄື່ອນໄຫວ 5 ປີ ແຕ່ປີ 2021 ຫາປີ 2025 ຂອງອົງການໄອຍະການເປັນທີ່ຮຽບຮ້ອຍແລ້ວ. ສຳລັບມື້ນີ້ ຂ້າພະເຈົ້າຂໍອະນຸຍາດລາຍງານສະເພາະແຕ່ພາກທິດທາງແຜນການ 5 ປີໃນຕໍ່ໜ້າ ແຕ່ປີ 2026 ຫາປີ 2030 ຂອງອົງການໄອຍະການປະຊາຊົນ. ໂດຍປະຕິບັດຕາມມະຕິກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ສະບັບເລກທີ 175 ລົງວັນທີ 21 ພະຈິກ ປີ 2025 ວ່າດ້ວຍການຮັບຮອງເອົາບົດລາຍງານການເຄື່ອນໄຫວ 5 ປີ ແຕ່ປີ 2021 ຫາປີ 2025 ຂອງອົງການໄອຍະການປະຊາຊົນສູງສຸດ, ບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ການປະກອບຄຳເຫັນຂອງສະມາຊິກສະພາແຫ່ງຊາດ ໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ອົງການໄອຍະການປະຊາຊົນສູງສຸດໄດ້ນຳມາຄົ້ນຄວ້າ ແລະ ເປັນພື້ນຖານໃນການປັບປຸງ, ກຳນົດທິດທາງລວມ, ຄາດໝາຍສູ້ຊົນ ແລະ ທິດທາງແຜນການ 5 ປີ ແຕ່ປີ 2026 ຫາ 2030 ໃຫ້ມີລັກສະນະວິທະຍາສາດ, ສາມາດເຊື່ອມສານເຂົ້າກັບແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ທັງຮັບປະກັນໃຫ້ມີຄວາມສອດຄ່ອງ ແລະ ສາມາດປະຕິບັດໄດ້, ເຊິ່ງມີລາຍລະອຽດດັ່ງລຸ່ມນີ້. ໜຶ່ງໃຫຍ່ ທິດທາງລວມ. ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກ ອົງການໄອຍະການປະຊາຊົນສູງສຸດ ດ້ວຍຄຳຂວັນ ສືບຕໍ່ຫັນວຽກງານໄອຍະການປະຊາຊົນລົງສູ່ຮາກຖານ ເພື່ອສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງຕາມທິດກ້າວໜ້າ ແລະ ທັນສະໄໝເທື່ອລະກ້າວ ໂດຍຫັນເປັນແຜນງານໂຄງການລະອຽດ ແລະ ຈັດຕັ້ງປະຕິບັດໃຫ້ເປັນຮູບປະທຳ, ແນໃສ່ສືບຕໍ່ພັດທະນາວຽກງານໄອຍະການປະຊາຊົນໃຫ້ເຕີບໃຫຍ່ເຂັ້ມແຂງ. ສອງໃຫຍ່ ຄາດໝາຍສູ້ຊົນ. ໜຶ່ງ ຍົກສູງຄຸນນະພາບການຕິດຕາມກວດກາການເຄົາລົບປະຕິບັດກົດໝາຍ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານໃຫ້ບັນລຸ 95 ເປີເຊັນຂຶ້ນໄປ ຂອງການຄົ້ນຄວ້າແກ້ໄຂຄະດີ ແລະ ໃຫ້ບັນລຸ 95 ເປີເຊັນ ທີ່ສານຕັດສິນເອົາຕາມຄຳຖະແຫຼງຂອງໄອຍະການ. ສອງ ປັບປຸງກົງຈັກການຈັດຕັ້ງຂອງອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານຂັ້ນຕ່າງໆ ໃຫ້ເຂັ້ມແຂງ, ໜັກແໜ້ນ, ສາມາດປະຕິບັດພາລະບົດບາດ, ສິດ ແລະ ໜ້າທີ່ ໃຫ້ມີປະສິດທິພາບທີ່ສູງຂຶ້ນ. ສາມ ຖັນແຖວພະນັກງານໄດ້ຮັບການພັດທະນາທາງດ້ານຈຳນວນ ແລະ ຄຸນນະພາບເປັນກ້າວໆ, ເຮັດລ່ອນໜ້າທີ່ການເມືອງທີ່ໄດ້ຮັບມອບໝາຍ ແລະ ຮັບປະກັນໃຫ້ພະນັກງານໄອຍະການປະຊາຊົນຕ້ອງໄດ້ຮັບການປະເມີນການປະຕິບັດໜ້າທີ່ວຽກງານໃນແຕ່ລະປີ. ສີ່ ຄົ້ນຄວ້າປັບປຸງກົດໝາຍ ແລະ ນິຕິກຳລຸ່ມກົດໝາຍໃນຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ຫ້າ ປັບປຸງກົນໄກ, ວິທີການໃນການຕິດຕາມກວດກາການປະຕິບັດກົດໝາຍຂອງອົງການສືບສວນສອບສວນ, ການສັ່ງຟ້ອງຜູ້ຖືກຫາຂຶ້ນສານ, ການປະຕິບັດກົດໝາຍໃນສະຖານກັກຕົວ, ສະຖານກັກຂັງ, ການປະຕິບັດຄຳຕັດສິນຂອງສານໃຫ້ຖືກຕ້ອງຕາມກົດໝາຍ. ຫົກ ເພີ່ມທະວີການຈັດຕັ້ງປະຕິບັດກົນໄກການປະສານງານຮ່ວມກັບພາກສ່ວນທີ່ກ່ຽວຂ້ອງ ເພື່ອເຮັດໃຫ້ການເຄື່ອນໄຫວວຽກງານຂອງອົງການໄອຍະການປະຊາຊົນມີປະສິດທິພາບ, ປະສິດທິຜົນ, ແນໃສ່ຮັບປະກັນຄວາມຮັບຜິດຊອບການເມືອງຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນທີ່ໄດ້ກຳນົດໄວ້. ສາມໃຫຍ່ ແຜນງານ ແລະ ໂຄງການພັດທະນາວຽກງານໄອຍະການປະຊາຊົນ 5 ປີ ແຕ່ປີ 2026 ຫາ 2030. ໃນ 5 ປີຕໍ່ໜ້າ, ອົງການໄອຍະການປະຊາຊົນແຕ່ລະຂັ້ນຕ້ອງສຸມໃສ່ປະຕິບັດ ຫົກແຜນງານ, 27 ໂຄງການ ແລະ 104 ກິດຈະກຳ, ເຊິ່ງມີລາຍລະອຽດດັ່ງນີ້. ແຜນງານທີໜຶ່ງ ແຜນພັດທະນາບຸກຄະລາກອນ, ເຊິ່ງປະກອບມີສີ່ໂຄງການ, 13 ກິດຈະກຳ, ໂດຍສຸມໃສ່ສຶກສາອົບຮົມການເມືອງແນວຄິດ ພະນັກງານລັດຖະກອນທົ່ວລະບົບອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານ ໃຫ້ມີຄຸນທາດການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳ, ຊື່ສັດບໍລິສຸດ. ຍົກລະດັບຄວາມຮູ້ຄວາມສາມາດທາງດ້ານວິຊາສະເພາະ, ພາສາຕ່າງປະເທດ, ເຕັກນິກ ແລະ ເຕັກໂນໂລຊີຢ່າງເປັນລະບົບຕໍ່ເນື່ອງ, ແລະ ຮັບປະກັນຄຸນນະພາບ. ຈັດການຝຶກອົບຮົມຫຼັກສູດໄອຍະການໃຫ້ໄດ້ສີ່ຄັ້ງ. ພ້ອມນັ້ນກໍຈະສຸມໃສ່ນະໂຍບາຍ ແລະ ຍົກລະດັບຊີວິດການເປັນຢູ່ຂອງພະນັກງານລັດຖະກອນ. ແຜນງານທີສອງ ແຜນງານພັດທະນາລະບົບການຈັດຕັ້ງ ເຊິ່ງປະກອບມີໜຶ່ງໂຄງການ ແລະ ຫົກກິດຈະກຳ. ໃນນີ້ແມ່ນຈະເອົາໃຈໃສ່ປັບປຸງລະບົບກົງຈັກການຈັດຕັ້ງໃຫ້ເປັນລະບົບຄົບຊຸດ, ໜັກແໜ້ນ, ເຂັ້ມແຂງ ແຕ່ສູນກາງລົງຮອດທ້ອງຖິ່ນ ໃຫ້ສຳເລັດຕາມແຜນການ, ສອດຄ່ອງຕາມລັດຖະທຳມະນູນສະບັບປັບປຸງປີ 2025 ແລະ ກົດໝາຍວ່າດ້ວຍອົງການໄອຍະການສະບັບປັບປຸງປີ 2024. ໂດຍສະເພາະແມ່ນການຫັນວຽກອົງການໄອຍະການປະຊາຊົນລົງສູ່ຮາກຖານ ດ້ວຍການຫັນເອົາພະນັກງານໄອຍະການຢູ່ເຂດໄປປະຈຳຢູ່ເມືອງ, ໄອຍະການຢູ່ເຂດໄປປະຈຳຢູ່ເມືອງ ເພື່ອໃຫ້ການບໍລິການປະຊາຊົນບັນດາເຜົ່າ ແລະ ເຮັດໜ້າທີ່ຕິດຕາມກວດກາການປະຕິບັດກົດໝາຍຂອງອົງການສືບສວນສອບສວນຢູ່ຂັ້ນເມືອງໃຫ້ໄດ້ 30 ເມືອງ. ແຜນງານທີສາມ ແຜນງານກວດກາ ແລະ ຕ້ານການສໍ້ລາດບັງຫຼວງ ເຊິ່ງປະກອບມີສາມໂຄງການ 10 ກິດຈະກຳ ໂດຍເອົາໃຈໃສ່ຕິດຕາມກວດກາການຈັດຕັ້ງປະຕິບັດມະຕິ, ຄຳສັ່ງ, ກົດລະບຽບຂອງພັກ ແລະ ການເຄື່ອນໄຫວການປະຕິບັດໜ້າທີ່ຂອງບັນດາສະມາຊິກພັກ, ພະນັກງານລັດຖະກອນຢ່າງຕໍ່ເນື່ອງ, ຢ່າງເປັນປົກກະຕິ ແລະ ກວດກາແຜນການໃນການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຍົກສູງຄຸນນະພາບວຽກງານກວດກາ, ຕ້ານ, ສະກັດກັ້ນການສໍ້ລາດບັງຫຼວງ ແລະ ການແກ້ໄຂຄຳຮ້ອງ, ຄຳສະເໜີຕໍ່ການປະຕິບັດໜ້າທີ່ຂອງພະນັກງານໄອຍະການປະຊາຊົນໃຫ້ເຂັ້ມງວດ ແລະ ເດັດຂາດໃນການປະຕິບັດວິໄນຕໍ່ພະນັກງານໄອຍະການຜູ້ທີ່ລະເມີດກົດລະບຽບຂອງພັກ ແລະ ກົດໝາຍຂອງລັດ. ແຜນງານທີສີ່ ແຜນງານຍົກສູງຄຸນນະພາບການຕິດຕາມກວດກາການປະຕິບັດກົດໝາຍ, ເຊິ່ງຢູ່ໃນນີ້ປະກອບມີແປດໂຄງການ ແລະ 39 ກິດຈະກຳ. ໜຶ່ງ ແມ່ນເອົາໃຈໃສ່ຕິດຕາມກວດກາອົງການສືບສວນສອບສວນໃນການດຳເນີນຄະດີຕາມກົດໝາຍ ເປັນຕົ້ນແມ່ນການນຳໃຊ້ວິທີການສືບສວນສອບສວນ, ມາດຕະການສະກັດກັ້ນ ເຊັ່ນ ການກັກຕົວ, ຈັບຕົວ, ກັກຂັງ ແລະ ອື່ນໆ ໃຫ້ຖືກຕ້ອງຕາມກົດໝາຍ. ສືບຕໍ່ຜັນຂະຫຍາຍກົນໄກປະສານງານເຂົ້າສູ່ວຽກງານຕົວຈິງ, ອອກຂໍ້ກຳນົດຄຳແນະນຳທາງດ້ານວິຊາການຈຳນວນໜຶ່ງ. ສອງ ຍົກສູງຄຸນນະພາບການສັ່ງຟ້ອງຜູ້ຖືກຫາຂຶ້ນສານໃຫ້ບັນລຸ 95% ຂຶ້ນໄປ, ສານຕັດສິນເອົາຕາມຄຳຖະແຫຼງບັນລຸ 95% ຂຶ້ນໄປ ແລະ ການຕິດຕາມກວດກາການປະຕິບັດກົດໝາຍໃນການດຳເນີນຄະດີຢູ່ສານໃຫ້ເຂັ້ມງວດ, ຍົກສູງຄຸນນະພາບການໂຕ້ຖຽງໃນທີ່ປະຊຸມສານ. ສາມ ເອົາໃຈໃສ່ຕິດຕາມກວດກາການປະຕິບັດຄຳຕັດສິນຂອງສານ, ໂດຍປະສານສົມທົບກັບກະຊວງຍຸຕິທຳ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອພ້ອມກັນຄົ້ນຄວ້າຊອກຫາສາເຫດທີ່ພາໃຫ້ການປະຕິບັດຄຳຕັດສິນຂອງສານມີຄວາມຊັກຊ້າ, ບໍ່ສາມາດປະຕິບັດໄດ້ ແລະ ມີມາດຕະການແກ້ໄຂ. ພ້ອມກັນນັ້ນກໍເກັບກຳໃຫ້ໄດ້ກ່ຽວກັບການຊຳລະຄ່າປັບໃໝເຂົ້າງົບປະມານຂອງລັດ, ຄ່າເສຍຫາຍທາງແພ່ງ, ຊັບສິນທີ່ສານຕັດສິນຮິບເຂົ້າເປັນຂອງລັດ ແລະ ອື່ນໆ ຢ່າງຊັດເຈນ ແລະ ມີໝາກຜົນທີ່ສູງຂຶ້ນກວ່າເກົ່າ. ສີ່ ເອົາໃຈໃສ່ປະສານສົມທົບກັບກະຊວງປ້ອງກັນຄວາມສະຫງົບ ໃນການຕິດຕາມກວດກາການປະຕິບັດກົດໝາຍໃນສະຖານທີ່ກັກຕົວ, ສະຖານທີ່ກັກຂັງ, ສູນດັດສ້າງ, ຄ້າຍດັດສ້າງ ເພື່ອເຮັດໃຫ້ການກັກຕົວ ຫຼືວ່າການກັກຂັງຖືກຕ້ອງຕາມກົດໝາຍ. ຫ້າ ເອົາໃຈໃສ່ສ້າງ ແລະ ປັບປຸງນິຕິກຳ ເພື່ອເປັນບ່ອນອີງໃຫ້ແກ່ການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງອົງການໄອຍະການປະຊາຊົນ ເປັນຕົ້ນ ປັບປຸງກົດໝາຍວ່າດ້ວຍການດຳເນີນຄະດີອາຍາ ແລະ ນິຕິກຳລຸ່ມກົດໝາຍຈຳນວນໜຶ່ງ, ພ້ອມທັງໂຄສະນາເຜີຍແຜ່ບັນດາເນື້ອໃນກົດໝາຍ ແລະ ນິຕິກຳທີ່ຕິດພັນກັບພາລະບົດບາດ, ສິດ ແລະ ໜ້າທີ່ຂອງອົງການໄອຍະການປະຊາຊົນໃຫ້ເລິກເຊິ່ງ ແລະ ທົ່ວເຖິງ. ຫົກ ເອົາໃຈໃສ່ຕິດຕາມກວດກາການດຳເນີນຄະດີຢາເສບຕິດໃຫ້ມີຄວາມເຂັ້ມງວດ ເພື່ອຮັບປະກັນການສັ່ງຟ້ອງ, ການຮິບຊັບສິນຂອງຜູ້ກະທຳຜິດໃຫ້ຖືກຕ້ອງຕາມກົດໝາຍ. ເຈັດ ປັບປຸງລະບົບຖານຂໍ້ມູນສະຖິຕິ ແລະ ການຄຸ້ມຄອງການບໍລິຫານຄະດີຄົບວົງຈອນຂອງອົງການໄອຍະການປະຊາຊົນໃຫ້ເປັນລະບົບ, ຊັດເຈນ, ທັນຕາມກຳນົດເວລາ ແລະ ຫັນເຂົ້າສູ່ລະບົບທັນສະໄໝເທື່ອລະກ້າວ. ແຜນງານທີຫ້າ ແຜນງານພັດທະນາ ແລະ ກໍ່ສ້າງພື້ນຖານໂຄງລ່າງ ແລະ ງົບປະມານ, ເຊິ່ງໃນແຜນງານດັ່ງກ່າວປະກອບມີຫ້າໂຄງການ ແລະ 18 ກິດຈະກຳ, ເຊິ່ງຢູ່ໃນນີ້ແມ່ນຈະຕັ້ງໜ້າຄົ້ນຄວ້າ ແລະ ນຳສະເໜີລັດຖະບານ ເພື່ອສະໜອງງົບປະມານໃນການຈັດຕັ້ງປະຕິບັດແຜນພັດທະນາວຽກງານໄອຍະການແຕ່ປີ 2025 ຫາ 2030, 2026 ຫາ 2030 ໃຫ້ໄດ້ຮັບຜົນດີ, ໂດຍສະເພາະແມ່ນການສ້າງພື້ນຖານໂຄງລ່າງຢູ່ຂັ້ນທ້ອງຖິ່ນ, ສ້າງແຜນງົບປະມານ ແລະ ການຄຸ້ມຄອງລາຍຮັບລາຍຈ່າຍ, ເອົາໃຈໃສ່ສະໜອງ ແລະ ຄຸ້ມຄອງພາຫະນະອຸປະກອນຮັບໃຊ້ໃຫ້ແກ່ການເຄື່ອນໄຫວວຽກງານຂອງໄອຍະການປະຊາຊົນໃນແຕ່ລະໄລຍະໃຫ້ຄົບຖ້ວນຕາມການອະນຸມັດຂອງລັດຖະບານ ແລະ ຖືກຕ້ອງຕາມກົດໝາຍ. ແຜນງານທີຫົກ ແຜນງານຮ່ວມມືກັບຕ່າງປະເທດ, ເຊິ່ງປະກອບມີຫົກໂຄງການ 18 ກິດຈະກຳ, ເຊິ່ງສືບຕໍ່ເປັນເຈົ້າການປະຕິບັດນະໂຍບາຍການພົວພັນຮ່ວມມືກັບຕ່າງປະເທດໃນເງື່ອນໄຂໃໝ່ຂອງພັກ, ເພື່ອຍາດແຍ່ງບົດຮຽນ, ທຶນຮອນ ແລະ ເຕັກໂນໂລຊີ ປະກອບສ່ວນເຂົ້າໃນການພັດທະນາວຽກງານໄອຍະການປະຊາຊົນໃຫ້ຂະຫຍາຍຕົວຕາມທິດຫັນເປັນທັນສະໄໝເທື່ອລະກ້າວ. ສຸມໃສ່ການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະແມ່ນເພື່ອນມິດຍຸດທະສາດ ສສ ຫວຽດນາມ ແລະ ສປ ຈີນ ໃຫ້ກ້າວເຂົ້າສູ່ລວງເລິກ, ຮ່ວມມືກັບອົງການໄອຍະການບັນດາປະເທດອາຊຽນ ແລະ ປະເທດອື່ນໆໃນພາກພື້ນ ແລະ ສາກົນ, ຄົ້ນຄວ້າສ້າງສົນທິສັນຍາ ແລະ ຈັດຕັ້ງປະຕິບັດກົນໄກການຮ່ວມມືທາງອາຍາກັບຕ່າງປະເທດຢ່າງມີປະສິດທິຜົນ. ສີ່ໃຫຍ່, ມາດຕະການໃນການຈັດຕັ້ງປະຕິບັດ ເພື່ອຮັບປະກັນໃຫ້ທິດທາງລວມ, ຄາດໝາຍສູ້ຊົນ, ແຜນງານ, ໂຄງການໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ມີຜົນສຳເລັດ. ອົງການໄອຍະການປະຊາຊົນສູງສຸດ, ອົງການໄອຍະການທະຫານ, ອົງການໄອຍະການປະຊາຊົນທ້ອງຖິ່ນ ຕ້ອງໄດ້ເອົາໃຈໃສ່ຈັດຕັ້ງປະຕິບັດບັນດາມາດຕະການດັ່ງນີ້. ໜຶ່ງ, ຕ້ອງຄົ້ນຄວ້າເຊື່ອມຊຶມກຳແໜ້ນຢ່າງເລິກເຊິ່ງ ແລະ ຈັດຕັ້ງຜັນຂະຫຍາຍຄາດໝາຍສູ້ຊົນ ແລະ ວຽກງານຈຸດສຸມແຕ່ປີ 2026 ຫາ 2030 ໃຫ້ເປັນແຜນງານ, ໂຄງການ ແລະ ກິດຈະກຳອັນລະອຽດໃນແຕ່ລະໄລຍະ, ພ້ອມທັງຊີ້ນຳການຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ສອງ, ເພີ່ມທະວີການຊີ້ນຳນຳພາຂອງຄະນະພັກແຕ່ລະຂັ້ນ, ຕິດຕາມ, ກວດກາ, ຊຸກຍູ້ການຈັດຕັ້ງປະຕິບັດໜ້າທີ່ວຽກງານໃຫ້ເປັນລະບົບ ແລະ ແທດເຖິງ. ພ້ອມນັ້ນ, ເສີມຂະຫຍາຍຄວາມເປັນແບບຢ່າງ ແລະ ການເຮັດແທ້ທຳຈິງຂອງພະນັກງານລັດຖະກອນໃຫ້ກວ້າງຂວາງ. ສາມ, ປັບປຸງກົນໄກປະສານງານກັບພາກສ່ວນທີ່ກ່ຽວຂ້ອງໃຫ້ມີຄວາມກົມກຽວ, ລົງລຽນ ເພື່ອຄວາມເປັນເອກະພາບໃນທາງປະຕິບັດ. ສ້າງເງື່ອນໄຂອຳນວຍຄວາມສະດວກໃຫ້ປະຊາຊົນເຂົ້າເຖິງຂະບວນຍຸຕິທຳໄດ້ສະດວກວ່ອງໄວ ດ້ວຍຄວາມໂປ່ງໃສ ແລະ ຍຸຕິທຳ. ສີ່, ຮັບປະກັນການຕອບສະໜອງທາງດ້ານງົບປະມານ, ພາຫະນະຮັບໃຊ້, ວັດຖຸອຸປະກອນຈຳນວນໜຶ່ງທີ່ຈຳເປັນ ເພື່ອຈັດຕັ້ງປະຕິບັດທິດທາງແຜນການທີ່ວາງອອກໃຫ້ມີຜົນສຳເລັດ. ບັນດາທ່ານທີ່ນັບຖື, ທັງໝົດທີ່ໄດ້ລາຍງານໄປນັ້ນ ແມ່ນທິດທາງແຜນການເຄື່ອນໄຫວຂອງອົງການໄອຍະການປະຊາຊົນສູງສຸດ ໃນໄລຍະ 5 ປີຕໍ່ໜ້າ ແຕ່ປີ 2026 ຫາ 2030 ໂດຍສັງເຂບ, ເຊິ່ງເນື້ອໃນທີ່ຂ້າພະເຈົ້າໄດ້ຜ່ານໄປນັ້ນ ກໍອາດຈະບໍ່ທັນຄົບຖ້ວນ, ເຊິ່ງກໍຂໍສະເໜີມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງໄດ້ໃຫ້ຄຳແນະນຳ ປະກອບຄຳຄິດຄຳເຫັນ ເພື່ອເຮັດແນວໃດເຮັດໃຫ້ທິດທາງແຜນການ 5 ປີຕໍ່ໜ້າຂອງອົງການໄອຍະການປະຊາຊົນສູງສຸດນີ້ ມີຄວາມຄົບຖ້ວນ ແລະ ສົມບູນ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງມີຜົນສຳເລັດ. ສັນທ້າຍສຸດນີ້ກໍຂໍອວຍພອນໃຫ້ທ່ານປະທານ, ຄະນະປະທານ, ທ່ານນາຍົກ, ຮອງນາຍົກ ແລະ ປະທານສູນກາງແນວລາວສ້າງຊາດ ແລະ ບັນດາທ່ານສະມາຊິກສະພາແຫ່ງຊາດ